ທ່ານຜູ້ຊົມ ເຮົາມາອັບເດດເບິ່ງຖະໜົນຫົນທາງ ຖະໜົນໄກສອນພົມວິຫານນີ້ນະ ຈຸດສະຖານີ ສັງເກດເບິ່ງຢູ່ເບື້ອງຊ້າຍມື ເຮົາຈະເຫັນຈະເປັນຄູກັ້ນກາງເນາະເຈົ້າ. ດຽວນີ້ເພິ່ນກະເດ້ ເພິ່ນເອົາມາໃສ່ເປັນເສົາ ເປັນຄ້າຍໆຄືແບບມີເປັນເສົານ້ອຍໆເນາະ ແລ້ວກະມີແສງສະທ້ອນ ສະເພາະຄູກັ້ນກາງເດີເຈົ້າ ທີ່ມັນເປັນຊື່ກັບສະຖານີ BRT ຫັ້ນນະ. ແຕ່ກ່ອນເພິ່ນກະບໍ່ໄດ້ໃສ່ ມາທ່ຽວນີ້ນີ້ຖືວ່າໃສ່ໄປແລ້ວເນາະ. ເອົາ ຖືວ່າຊິໃສ່ຈັ່ງໃດກະຢ່າ ເຮົາກະເຫັນຂ່າວໆອອກມາຕະຫຼອດວ່າມີຍວນຍານພາຫະນະຫັ້ນນະ ໄປຕຳເອົາຂອບທາງ BRT ເກີດອຸບັດຕິເຫດ ຕີນລົດແຕກຫຍັງກະມີ ລົດຈັກໄປລົ້ມໃສ່ກະມີເນາະ. ກໍຕ້ອງລະມັດລະວັງເຈົ້າທ່ານຜູ້ຊົມ ເພາະວ່າການທີ່ເພິ່ນໄດ້ເຮັດເສັ້ນທາງນີ້ອອກມາ ກະມີປະເພດພວກເຕືອນຫຍັງຕ່າງໆອອກມາຢູ່ເດ້. ເຮົາກະຄ່ອຍໆໄປຫັ້ນແຫຼະເນາະ ແຕ່ຈັ່ງໃດກະຢ່າ ເພາະວ່າໄດ້ສ້າງມາແລ້ວ ສະນັ້ນເຮົາກະຄ່ອຍໆໄປ. ປ້າຍສັງເກດໃຫ້ດີ ຂີດເສັ້ນແຕ້ມເສັ້ນ ບໍ່ແມ່ນແຕ້ມໃຫ້ງາມເນາະ ອັນນີ້ແມ່ນແຕ້ມໃຫ້ຮູ້ວ່າຈະລາຈອນ ການຈະລາຈອນເປັນແນວໃດ ຫຍັງປະມານນັ້ນເຈົ້າ. ອັນນີ້ກໍບອກສະເພາະຜູ້ທີ່ຍັງບໍ່ທັນຮູ້ ສິ່ງສຳຄັນແທ້ໆກໍຢ່າເມົາແລ້ວຢ່າຂັບຫັ້ນແຫຼະເຈົ້າ. ສ່ວນໃຫຍ່ກໍເກີດອຸບັດຕິເຫດຍ້ອນເມົາຫັ້ນລະຫຼາຍກວ່າເຈົ້າ. ນີ້ກໍມີໄຟບອກຢູ່ເນາະ ຄູ່ກັນກາງ ແລ້ວກໍສະຖານີຫັ້ນນະເຈົ້າ ກໍມີໄຟບອກວ່າເປັນຈຸດສະຖານີ ຈັ່ງຊີ້ນະ. ເດ້ ເພິ່ນກໍໃສ່ເບື້ອງຊ້າຍມື ເປັນເສົາ ເປັນເສົາລຽນຂຶ້ນມາ ກໍເຫັນຊັດເຈນດີຢູ່ໃດ໋ເຈົ້າ. ກໍມີແຕ່ເຮົາກໍເຮັດໃຫ້ປະຕິບັດຕາມປ້າຍແນະນຳຫຍັງຕ່າງໆຫັ້ນແຫຼະ. ນີ້ຖືວ່າເປັນການອັບເດດລ່າສຸດເນາະເຈົ້າ ໃນຄ່ຳຄືນນີ້ແຫຼະ ທີ 1 ມິຖຸນາ 2026 ເປັນເດືອນ 6 ແລ້ວເດ້ນີ້. ເມື່ອວານນີ້ກໍວັນປູກຕົ້ນໄມ້ສາກົນ ວັນເດັກນ້ອຍເນາະ ວັນປູກຕົ້ນໄມ້. ນີ້ເຈົ້າ ບັນຍາກາດຕອນຄ່ຳຄືນ ຖະໜົນໄກສອນ ມາຮອດຕອນນີ້ກໍຖືວ່າໄດ້ມີການປ່ຽນແປງເນາະ. ຊິວ່າປ່ຽນແປງນີ້ກໍບໍ່ຜິດເຈົ້າ ເນື່ອງຈາກວ່າຫຼາຍເສັ້ນກໍມີການອັບເກຣດ ໂດຍສະເພາະເສັ້ນນີ້ແຫຼະ ເປັນເສັ້ນຫຼັກທີ່ວ່າທາງເພິ່ນເຮັດເປັນແລວ BRT ເນາະ ຕັດຜ່ານ. ສະນັ້ນກະກ່ຽວກັບເລື່ອງສີສັນ ກ່ຽວກັບເລື່ອງສັນຍານຈະລາຈອນຫຍັງປະມານນັ້ນ ໄຟອຳນາດເນາະ ໄຟຂຽວ ໄຟແດງ ຫຍັງປະມານນີ້ເຈົ້າ ກໍຕ້ອງລະມັດລະວັງກັນຕື່ມເນາະ. ສ່ວນໃຫຍ່ເຮົາກະເຫັນວ່າເພິ່ນກໍໄປຕາມລະບຽບນີ້ແຫຼະ ແຕ່ກໍມີອີກບາງຄົນກໍ ໂອ້ ດຽວໜ້າດຽວຫຼັງ ບໍ່ມີລົດໄປຫັ້ນນະ. ອັນນີ້ກໍເຫັນຫຼາຍຄົນຢູ່ເດ້ເຈົ້າ. ຢູ່ຈຸດເຂດນີ້ແມ່ນສະຖານີໂພນເຄັງເດີເຈົ້າ ໂພນເຄັງ ຄ້ອຍໂພນເຄັງຫັ້ນນະ. ກໍເຫັນວ່າເພິ່ນກໍໃສ່ໄຟລາຍລະອຽດຊັດເຈນ. ກໍຊິມີອີ່ຫຍັງເນາະ ກໍຢ້ຳອີກເທື່ອໜຶ່ງຫັ້ນແຫຼະ ກ່ຽວກັບເລື່ອງການຂັບລົດຫັ້ນນະ ລະມັດລະວັງເອົາ. ຈັ່ງໃດເພິ່ນກໍສ້າງມາແລ້ວຫັ້ນນະ ເຮັດຫຍັງບໍ່ໄດ້ແລ້ວເນາະ ເຮົາຕ້ອງລະມັດລະວັງ ເພື່ອບໍ່ໃຫ້ເກີດອຸບັດຕິເຫດ. ຮູ້ວ່າມັນແຄບ ເຮົາກໍຕ້ອງລະມັດລະວັງເອົາ ປະມານນັ້ນ. ຂັບລົດດ້ວຍຄວາມບໍ່ປະໝາດ. ປະເພດພວກຂົນສົ່ງ ຄືເຮົາເຫັນນີ້ແຫຼະເຈົ້າ ເປັນທີ່ວ່າເປັນແບບສົ່ງອາຫານດ່ວນຫັ້ນນະ. ເຮົາກໍເຫັນວ່າ ໂອ້ ຫຼາຍຄົນນີ້ກໍມັກແລ່ນເອົາຖ້ຽວໄວໆຫັ້ນນະ. ບາງຄົນກໍ ໂອ້ ບໍ່ຖືກກົດຈະລາຈອນປານໃດເດ້. ອັນນີ້ກໍຕ້ອງລະມັດລະວັງເດີ. ເຂົ້າໃຈຢູ່ວ່າການທຳມາຫາກິນມັນກໍຕ້ອງໄວ ແຂ່ງກັບເວລາກໍແມ່ນຢູ່ເຈົ້າ ແຕ່ຕ້ອງຄຳນຶງເຖິງຄວາມປອດໄພຫັ້ນແຫຼະ ເປັນສິ່ງທີ່ດີທີ່ສຸດເນາະເຈົ້າ. ເອົາ ມາບາດນີ້ເຮົາກໍມາຢູ່ທີ່ບ່ອນສູງໆຂອງໂພນເຄັງ. ຄັນວ່ານ້ຳຖ້ວມໂພນເຄັງນີ້ກໍ ໂອ້ ນະຄອນຫຼວງວຽງຈັນນີ້ກໍຖ້ວມເບິດຫັ້ນແຫຼະ. ເປັນຫຍັງຈະວ່າຈັ່ງຊັ້ນ? ແນ່ນອນເຈົ້າ ເພາະວ່າສູງຢູ່ຈຸດເຂດນີ້ ໂພນເຄັງນີ້ ຖືວ່າເປັນຈຸດທີ່ສູງ. ຄັນຈຸດທີ່ສູງແລ້ວກໍ ຖ້າຫາກນ້ຳຖ້ວມນີ້ກໍຖ້ວມເບິດຫັ້ນແຫຼະເນາະ. ອັນນີ້ມັນເປັນວົງວຽນ 23 ສິງຫາ ວົງວຽນ 23 ສິງຫາ. ໄຟກໍຮຸ່ງແຈ້ງດີຢູ່ເນາະເຈົ້າ. ແຕ່ເຮົາກໍສັງເກດເຫັນຫຼາຍບ່ອນຢູ່ ມີເສົາໄຟ ແຕ່ວ່າເຮົາບໍ່ປາກົດເຫັນວ່າມີໄຟອອກມາຫັ້ນນະເຈົ້າ. ສະນັ້ນກໍຄ່ອຍໄປຄ່ອຍມາເນາະ ສຳລັບຜູ້ທີ່ເດີນທາງ. ຕອນນີ້ເຮົາກໍກ້າວເຂົ້າມາສູ່ແຖວໄຟແດງໂພນສະອາດ ໂພນໄຊເນາະເຈົ້າ, ສີ່ແຍກໄຟແດງໂພນໄຊເຈົ້າ. ງາມເນາະ ຊັດເຈນດີເຈົ້າ. ນີ້ເຈົ້າ ຖືວ່າການອັບເດດລ່າສຸດເນາະ ກະບໍ່ມີຫຍັງຫຼາຍເຈົ້າທ່ານຜູ້ຊົມ ໃຫ້ທ່ານຜູ້ຊົມໄດ້ເຫັນໄດ້ເບິ່ງບັນຍາກາດນະຄອນຫຼວງວຽງຈັນເຮົາໃນປີ 2026 ກໍປະມານນີ້ເຈົ້າ. ກ້າວເຂົ້າມາເຄິ່ງປີແລ້ວເດ້ເນາະ ມາຮອດເດືອນ 6 ແລ້ວເດ້ເຈົ້າ. ສຳລັບ BRT ກໍຖືວ່າສ້າງແລ້ວແລ້ວເນາະ ເພິ່ນກໍເປີດນຳໃຊ້ແລ້ວ. ບ້ານເຮົານີ້ ຕາມຖະໜົນຫົນທາງນີ້ ຄັນອັນໂຕທີ່ໄຟນີ້ນະເຈົ້າ ໄຟເຍືອງທາງເຮົາຕ່າງໆເຮົານີ້ ມັນດີຫັ້ນນະ ມັນແຈ້ງ ມັນຮຸ່ງນີ້ ມັນກໍງາມໄປໄດ໋ ນະຄອນຫຼວງວຽງຈັນເຮົາ ກໍຖືວ່າຮຸ່ງໃສແທ້ເດ້ເນາະ ຮຸ່ງໃສແລ້ວເຈົ້າ. ບາງບ່ອນນີ້ກໍຍັງມືດເດີເຈົ້າເດີ ຈຸດສະຖານທີ່ທ່ອງທ່ຽວຕ່າງໆນີ້ນະເຈົ້າ ມັນຢາກມືດກໍມີນະ ໂດຍແຕ່ອັນນັ້ນນະ ທາງຮ່ອມທາງຫຍັງນີ້ນະ ຄັນເຮົາເຮັດໃຫ້ມັນແຈ້ງໄດ້ນີ້ ໂອ້ ນັກທ່ອງທ່ຽວແຮ່ງຈະຫຼາຍເນາະ. ນີ້ເຈົ້າເນາະ ມາຮອດແຖວນີ້ນີ້ ຈັ່ງແມ່ນສີ່ແຍກໄຟແດງ ເມື່ອກີ້ນີ້ຍັງບໍ່ທັນຮອດສີ່ແຍກໄຟແດງໂພນສະອາດ. ນີ້ ສັງເກດເບິ່ງຫ້າງສັບພະສິນຄ້າ ຫ້າງສັບພະສິນຄ້າອອກໃໝ່ ເກີດໃໝ່ ອັນນີ້ແມ່ນກອກກອກ ເມກາກອກກອກເນາະ ຖືວ່າເປັນຫ້າງສັບພະສິນຄ້າຂະໜາດໃຫຍ່ເດ້ລະເຈົ້າ. ເພິ່ນເຮັດນີ້ຄັກໃດ໋ ເພິ່ນເຮັດນີ້ ເພາະວ່າຫຍັງ ເພາະວ່າມີບ່ອນຈອດລົດຫຼາຍຊັ້ນເດ້. ນີ້ຖືວ່າເພິ່ນເຮັດຖືກເດ້ເຈົ້າ ຮອງຮັບບ່ອນຈອດລົດເດ້. ໄປບໍ່ມີບ່ອນຈອດລົດນີ້ກໍຍາກເດ້. ຍັງບໍ່ທັນໄດ້ເປີດເປັນທາງການເນາະ ຕອນນີ້ກຳລັງມີການປັບປຸງກ່ຽວກັບທາງເລື່ອງທາງໃນຫັ້ນແຫຼະເຈົ້າ. ງາມເດ້ ຍອມຮັບວ່າຖ້າເປີດນີ້ ບອກເລີຍວ່າສຸດຍອດເລີຍແຫຼະ. ເບິ່ງແມ ໄຟເນາະ. ອ້າວ ບັດນີ້ເຮົາກໍມາຮອດສະຖານີໂພນສະອາດ ໂພນໄຊ ບໍ່ໄດ້ໂພນສະອາດ ງົງໄປລະ ເຮົາກໍດີ ເວົ້າໄປແລ້ວກໍຫຼາຍເລື່ອງ ແລ້ວກໍງົງໄປເນາະ. ເອົາ ກໍເຂົ້າມາສູ່ປະຕູໄຊບັດນີ້ນະ ຂອບເຂດປະຕູໄຊ ວ່າແລ້ວ ທັງຈຸດຂອບເຂດແຖວນີ້ ເບື້ອງນີ້ເນາະ ຈຸດໃຈກາງນີ້ກໍຖືວ່າສຳເລັດແລ້ວເນາະ. ເພິ່ນເຮັດເປັນຄູກັ້ນກາງ ບໍ່ໃຫ້ມີການຊົນໆກັນ. ແຕ່ກ່ອນບໍ່ມີຄູກັ້ນກາງ ກໍເຫັນວ່າລົດນີ້ກໍ ໂອ້ຍ ໄປກໍບໍ່ຄ່ອຍຖືກປານໃດເນາະ ເອົາແຕ່ຊິລ້ຽວຊິຫຍັງຫັ້ນນະ ມັນກໍເປັນຄວາມອັນຕະລາຍເດ້ ໃນການເກີດອຸບັດຕິເຫດຫັ້ນນະເຈົ້າ. ສະນັ້ນກໍຄວນຂ້າມບ່ອນທີ່ເພິ່ນກຳນົດເນາະເຈົ້າ. ນີ້ເສົາລັດກາງທາງເພິ່ນກໍເຮັດໃສ່ຄືກັນຢູ່ຈຸດເຂດນີ້ BRT ກໍມາແລ້ວຕອນນີ້ເນາະ. ອັນນີ້ກໍຈຸດບ່ອນກໍ່ສ້າງໂຮງແຮມ ຍັງບໍ່ທັນເຫັນຂຶ້ນໄວພໍປານໃດຢູ່ຈຸດເຂດນີ້. ເອົ້າ ເຈົ້າທ່ານຜູ້ຊົມ ນີ້ກໍຖືວ່າການອັບເດດໂດຍການນຳໃຊ້ລົດໄຟຟ້າເນາະ ໃນການເດີນທາງ. ທ່ານຜູ້ຊົມກໍຈະເຫັນວ່າມັນຈະຕ່ຳກວ່າລົດຄັນເກົ່າຜ່ານມາຂອງແອດມິນເນາະເຈົ້າ ວ່າເປັນລົດໄຟຟ້າ ແຕ່ວ່າຂີ່ຄັກເດີເຈົ້າ ຍອມຮັບວ່າເຈົ້າ ທຸກຢ່າງໂອເຄເດີເຈົ້າ. ກໍຝາກທ່ານໃດທີ່ຢາກເດີນທາງມາທ່ອງທ່ຽວນະຄອນຫຼວງວຽງຈັນແລ້ວ ຈັ່ງຊີ້ນະ ຢາກໄປທ່ຽວ ກໍເອີ້ນຫາແອດມິນໄດ້ເນາະເຈົ້າເນາະ ຮັບໃຊ້ບໍລິການ ໃຫ້ຮັບໃຊ້ບໍລິການເນາະ ມີລົດພາໄປ. ຖ້າຢາກໄປອອກຕ່າງແຂວງ ເມືອງເຟືອງບໍ່ ຈັ່ງຊີ້ເນາະເຈົ້າ ເມືອງເຟືອງ ວັງວຽງບໍ່ ຈັ່ງຊີ້ ກໍເອີ້ນຫາແອດມິນໄດ້ເດີເຈົ້າ. ແອດມິນຈະໃຫ້ບໍລິການ ຮັບຮອງວ່າໄປທ່ຽວກັບແອດມິນ ໃຊ້ລົດຍວນຍານພາຫະນະຂອງແອດມິນນີ້ ຮັບຮອງວ່າຈະເປັນແບບສ່ວນຕົວ ສ່ວນຕົວກັນເອງເນາະ. ແອດມິນກໍຈະພາທ່ານຜູ້ຊົມໄປເລາະໄປທ່ຽວ ຄັນຢາກໄດ້ວິດີໂອໄວ້ເບິ່ງ ກໍຖ່າຍທຳວິດີໂອໃຫ້ຟຣີ ໂດຍທີ່ບໍ່ຄິດໄລ່. ຈັ່ງໃດກໍຢ່າເນາະເຈົ້າ ອີກເທື່ອໜຶ່ງ ຄັນຢາກເດີນທາງມາ ຄັນເດີນທາງມານະຄອນຫຼວງວຽງຈັນບໍ່ ຈັ່ງຊີ້ເນາະ ຕ້ອງການຢາກເຊົ່າລົດໃຫ້ແອດມິນຂັບ ມີລົດແອດມິນເນາະ ຮັບເໝົາໄປ ຍິນດີເດີເຈົ້າເດີ. ວັງວຽງ ເມືອງເຟືອງ ຍິນດີສະເໝີ. ມາຮອດຈຸດເຂດນີ້ກໍຖືວ່າຖະໜົນດ່ານຊ້າງ ເຈົ້າທ່ານຜູ້ຊົມ ກໍເປັນອີກຖະໜົນເສັ້ນໜຶ່ງທີ່ເກົ່າແກ່ເນາະ ເປັນຖະໜົນເກົ່າແກ່ ຮຸ່ງແຈ້ງດີເສັ້ນນີ້ ບໍ່ຕິບໍ່ວ່າ ທັງຄົນຍ່າງ ທັງເສັ້ນທາງຄົນຍ່າງແດ່ ທັງເສັ້ນທາງອັນນ່າ ຖະໜົນດ່ານຊ້າງແດ່ ຖືວ່າທຸກຢ່າງມັນໂອເຄ ແຈ້ງຮຸ່ງໃສ ເສັ້ນທາງດີ ຍອມຮັບເຈົ້າທ່ານຜູ້ຊົມ. ນີ້ເນາະ ຖ້າຫາກວ່າເຮົາໄປມານຳແອດມິນ ກໍຈະເຫັນປະເພດພວກເຄື່ອງສອກເຄື່ອງສຽງຕ່າງໆ ທີ່ໃຫ້ເບິ່ງ ບໍ່ຊີຣຽສເນາະເຈົ້າ. ເອົາລະທ່ານຜູ້ຊົມ ກໍບໍ່ໄດ້ມີຫຍັງຫຼາຍເດີເຈົ້າ ທີ່ມາແນະນຳມື້ນີ້ ກໍມາອັບເດດເບິ່ງຖະໜົນຫົນທາງ ຖະໜົນໄກສອນ ວ່າຕອນນີ້ມີການຕິດຕັ້ງລະບົບພວກເສົາເຕືອນເນາະ ບໍ່ໃຫ້ຄົນຜ່ານຄູກັ້ນກາງ ແລະກະຫຼາຍໆສິ່ງຫຼາຍໆຢ່າງທີ່ທ່ານຜູ້ຊົມໄດ້ເຫັນຜ່ານມາ. ກໍຫວັງຢ່າງຍິ່ງວ່າຄົງຈະຖືກອົກຖືກໃຈ ຖ້າຫາກຖືກໃຈແລ້ວກໍຢ່າລືມເດີເຈົ້າ ຊ່ວຍ Subscribe ຊ່ອງແອດມິນ ເພື່ອເປັນກຳລັງໃຈເນາະ. ຖ້າຫາກວ່າທ່ານຜູ້ຊົມຢາກໄປທ່ຽວ ໃຫ້ແອດມິນພາໄປ ມີລົດໄປ ທ່ານຜູ້ຊົມຢາກໄປລົດແບບໃດກໍມີໃຫ້ເບິດເນາະ. ຖ້າໄປບ່ອນຍາກເຮົາກໍມີ Fortuner ສະດວກສະບາຍ. ຄັນໄປແບບໃນຕົວເມືອງ ເຮົາຢາກໃຊ້ຄັນໃດກໍສະບາຍ ທ່ານຜູ້ຊົມ ຄັນໃດກໍສະບາຍ ແລ້ວແຕ່ວ່າທ່ານຜູ້ຊົມຈະມັກແບບໃດ. ສະນັ້ນກໍຢ່າລືມຮຽກເອີ້ນ ຮຽກຫາແອດມິນໄດ້ ເຮົາກໍຈະພາທ່ານຜູ້ຊົມໄປທ່ຽວ ຮັບຮອງວ່າຈະໄດ້ປະສົບການດີໆ ແບບໃໝ່ ແບບໃໝ່ລະເຈົ້າ. ເອົາ ຈຸດນີ້ກໍຖືວ່າເປັນຈຸດໃຈກາງຂອງທາງນະຄອນຫຼວງວຽງຈັນ ຖະໜົນລ້ານຊ້າງເນາະ ເປັນຖະໜົນເສັ້ນໜຶ່ງທີ່ມີຄວາມສະຫວ່າງໄສວປານກາງເວັນເລີຍລະເຈົ້າ. ຖະໜົນຫົນທາງ ທາງຄົນຍ່າງກໍກວ້າງຂວາງ ແລະກໍມີໄຟເຍືອງທາງໃຫ້ພ້ອມ ທຸກຢ່າງໂອເຄເຈົ້າ. ຖະໜົນນີ້ ເສັ້ນນີ້ ກໍກ້ອງຢາກສັ່ນໜ້ອຍໜຶ່ງເນາະ ເພາະວ່າແອດມິນຊູມເຂົ້າໃກ້. ຂອບຄຸນຂອບໃຈທີ່ຕິດຕາມຮັບຊົມ ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ຊ່ອງແອດມິນອີກເທື່ອໜຶ່ງເຈົ້າ. ສະບາຍດີ.